ະບາຍດີທ່ານຜູ້ຊົມທຸກໆທ່ານ. ໃນວັດລາວເທບນິມິດໃນເມືອງສະກິນໍ ດາລັດຟອດເວີດຂອງເຮົາມື້ນີ້ ກໍຈະມີງານແຫ່ບຸນກະຖິນສາມັກຄີປະຈຳປີ 2024 ເຊິ່ງເພິ່ນຈະໄດ້ຈັດຂຶ້ນທຸກໆປີ. ນີ້ກໍຄືຮີດຄອງປະເພນີລາວ ແລະ ຊາວພຸດທັງຫຼາຍໄດ້ສືບທອດກັນມາເປັນເວລາຍາວນານຈົນເຖິງທຸກໆວັນນີ້ເນາະ. ຫວັງວ່າປີນີ້ ຫຼືວ່າປີໜ້າ ແລະ ປີຕໍ່ໆໄປ ຂໍເຊີນຊວນພໍ່ແມ່ພີ່ນ້ອງທັງຫຼາຍ ຈົ່ງຊ່ວຍໂມທະນາທານເຂົ້າຮ່ວມເອົາບຸນປະເພນີອັນສວຍງາມຢ່າງນີ້ຕໍ່ໆໄປເນາະ. ຂໍຈະເລີນພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ຜູ້ທີ່ມີຄວາມເຫຼື້ອມໃສໃນບໍວອນພຸດທະສາສະໜາ. ອາດຕະມາພາບເອງ ຕາງໜ້າຄະນະສົງຂອງວັດລາວເທບນິມິດ ກະຂໍຊວນເຊີນສາຍສັດທາອອກຕົນຍາດໂຍມ ມາຮ່ວມທຳບຸນນຳກັນເນາະ ຢູ່ທີ່ວັດລາວເທບນິມິດ. ໃນຂະນະນີ້ອາດຕະມາພາບເອງກະກຳລັງຢູ່ພັດທະສີມາເນາະ ຢູ່ທາງດ້ານຫຼັງ. ກະຖືວ່າຕອນນີ້ຈຸດປະສົງຂອງວັດລາວເທບນິມິດຂອງເຮົາກະຈະມີການບູລະນະປະຕິສັງຂອນ ຫຼັງຈາກທີ່ເຮົາໄດ້ມີການສ້າງສາມາ ໃຊ້ເວລາຢູ່ປະມານ 20 ກວ່າປີເນາະ 20 ປາຍປີ ຕາມທີ່ໄດ້ຍິນເພິ່ນວ່າແນວນັ້ນເນາະ. ອາດຕະມາພາບເອງກະຫາກມາຢູ່ປະມານ 20 ປາຍກວ່າປີ. ສະນັ້ນທຸກສິ່ງທຸກຢ່າງມັນໃຊ້ເວລາ ມັນກະມີການເພພັງໄປ. ສະນັ້ນເຮົາກະຕ້ອງມີການປົວແປງບູລະນະປະຕິສັງຂອນ ບໍ່ວ່າຈະເປັນສາລາໂຮງທຳກໍດີ ຫຼືວ່າພັດທະສີມາກໍດີ. ຈະຕຸປັດໄຈທີ່ສາຍສັດທາອອກຕົນຍາດໂຍມໄດ້ອຸປະໂມທະນານັ້ນ ເຮົາກໍບໍ່ໄດ້ເອົາໄປໃສເນາະ ເຮົາກໍເອົາມາສ້າງສາ ພັດທະນາບູລະນະມ້ຽນໃຫ້ລູກໃຫ້ຫຼານ ໃຫ້ຜູ້ທີ່ເຂົາເຈົ້າເກີດໃໝ່ໃຫຍ່ລຸນ ຜູ້ເປັນລູກເປັນຫຼານຂອງເຮົາເອງ ຢູ່ທີ່ສະຫະລັດອາເມລິກາ ໃຫ້ເຂົາເຈົ້າໄດ້ເຫັນຮີດຄອງປະເພນີວັດທະນະທຳອັນດີງາມ. ກໍມີຫຼາຍສິ່ງຫຼາຍຢ່າງທີ່ເຮົາຈະໄດ້ເຮັດໄດ້ສ້າງຂຶ້ນມາ ເພື່ອເປັນອະນຸສອນສຳຄັນໃນທາງພຸດທະສາສະໜາ. ເພາະວ່າວັດວາອາຮາມເປັນບ່ອນຊຸມນຸມຈິດຊຸມນຸມໃຈ ເປັນບ່ອນສ້າງຄຸນງາມຄວາມດີ ເປັນບ່ອນວັດແທກຄວາມດີຄວາມຊົ່ວ ກໍຢູ່ທີ່ນີ້. ສະນັ້ນອາດຕະມາພາບເອງກໍຢາກຂໍຊວນເຊີນໃຫ້ອອກຕົນຍາດໂຍມຜູ້ໃດທີ່ມີຈິດໃຈສັດທາ ຢາກຮ່ວມອຸປະໂມທະນາສາທຸການກັບທາງວັດຂອງເຮົາ ເປັນເຈົ້າພາບສິ່ງຕ່າງໆທີ່ທາງວັດຂອງເຮົາກຳລັງຈະມີການກໍ່ສ້າງ ບໍ່ວ່າຈະເປັນກຳແພງທາງດ້ານໜ້າກໍດີ ຫຼືວ່າວັດຖຸໂຄງເຮົາກໍຫາກໍຊິສຳເລັດ ກໍຍ້ອນສາຍສັດທາອອກຕົນຍາດໂຍມໄດ້ຮ່ວມບໍລິຈາກມາຮ່ວມກັນນີ້ແຫຼະ ອອກຕົນຍາດໂຍມເຮົາກໍໄດ້ເຫັນເປັນປະຈັກ. ສະນັ້ນກໍບໍ່ມີຫຍັງຫຼາຍ ກໍຂໍຂອບອົກຂອບໃຈນຳສາຍສັດທາອອກຕົນຍາດໂຍມ ຂໍອວຍພອນໄຊໃຫ້ອອກຕົນຍາດໂຍມຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກຢ່າງ ອັນໃດບໍ່ດີກໍຂໍໃຫ້ຫາຍໄປໝົດໄປ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດດ້ວຍເທີ້ນ. ສະບາຍດີທ່ານຜູ້ຊົມ, ມື້ນີ້ກໍແມ່ນມື້ແຫ່ບຸນກະຖິນສາມັກຄີທີ່ວັດເທບນິມິດ ສະກິນໍ ຟອດເວີດ ເທັກຊັສ. ໃນບັນຍາກາດປີນີ້ກໍຈະມີພີ່ນ້ອງຊາວພຸດຊາວລາວທັງຫຼາຍ ເຂົ້າມາຮ່ວມມ່ວນຊື່ນຢ່າງເຕັມທີ່ເນາະ. ໃນວັດເພິ່ນກໍຈະມີການຫ້າງຫາຕັ້ງກອງກະຖິນ ຕົບແຕ່ງປະດັບປະດາໃຫ້ມີຄວາມສວຍງາມ, ມີການຟັງທຳມະເທດສະໜາ ແລະ ຄົບງັນແຫ່ກອງກະຖິນມ່ວນຊື່ນຕາມປະເພນີຂອງຊາວລາວທີ່ໄດ້ສືບຕໍ່ກັນມາຫຼາຍຟ້າຫຼາຍປີ ເປັນເວລາຍາວນານ. ຳບາຍດີ ພີ່ນ້ອງເອີຍ, ໃຜວ່າເມືອງລາວເສົ້າ ແລ້ວແຕ່ໃຜຊິວ່າ, ມັນຊິໂປ້ບາດຫຼ້າ ບັກແຕງສ້າງໜ່ວຍປາຍດອກນາ ພີ່ນ້ອງເອີຍ. ໂອ້ ໃຜວ່າເມືອງເດີແມ່ນລາວເສົ້າ ລະວັນລຸກຂຶ້ນ ລຸກຂຶ້ນສາລະວັນລຸກຂຶ້ນ ລຸກຂຶ້ນແລ້ວກໍຂໍເຊີນເອົາຟ້ອນຕໍ່ ເຊີນແມ່ເຊີນພໍ່ມາມ່ວນນຳກັນ ສາລະວັນເອີຍ. ດົນໆຈຶ່ງໄດ້ພໍ້ພົບກັນ ຂໍໃຫ້ສຸກສັນໃນວັນປີໃໝ່ ໃຫ້ມີໂຊກຕະຫຼອດ. ເປັນກຸສົນສ່ວນນີ້ໃຫ້ເປັນແວ່ນສັກແກ້ວ ເລວທອງຮອງດັງ ສິດສົມບັດ ຂອງສຸດາ. ບຸນກະຖິນແມ່ນໜຶ່ງໃນຮີດ 12 ເດືອນຂອງຄົນລາວເຮົາທີ່ສາມາດເອີ້ນວ່າບຸນເດືອນ 12. ບຸນກະຖິນຍັງແມ່ນເທດສະການທາງສາສະໜາພຸດ ຊຶ່ງຈັດຂຶ້ນໃນຊ່ວງສິ້ນສຸດຂອງວັນອອກພັນສາ, ວັນແຮມຄ່ຳເດືອນ 11 ຈົນຮອດກາງເດືອນ 12. ຄຳວ່າກະຖິນ ແມ່ນມາຈາກຂອບໄມ້ທີ່ເຮັດເປັນຂອບໃຊ້ເຄິ່ງຜ້າໃຫ້ເຄັ່ງຕຶງ ເພື່ອຫຍິບຈີວອນຂອງພະພິກຂຸ ເຊິ່ງນິຍົມເອີ້ນອີກຢ່າງໜຶ່ງວ່າສະດຶງ ກໍຄືໄມ້ກະຖິນນັ້ນເອງ. ສະນັ້ນ ຜ້າກະຖິນຈຶ່ງໝາຍເຖິງຜ້າທີ່ສຳເລັດອອກມາຈາກ ໂດຍການເຄັ່ງຕຶງດ້ວຍຂອບໄມ້ສະດຶງ ແລະ ຈຶ່ງຫຍິບເຮັດຜ້າຈີວອນໄດ້ນຳ. ກຳເນີດຂຶ້ນເມື່ອຄັ້ງທີ່ພະສົງຈາກເມືອງປະທຸມລາດອອກເດີນທາງໄກ ເພື່ອໄປເຂົ້າພົບພະພຸດທະເຈົ້າຢູ່ວັດ. ພະສົງເຫຼົ່ານັ້ນໄດ້ເດີນທາງໄກດ້ວຍຜ້າຈີວອນທີ່ເປິເປື້ອນປຽກຊຸ່ມ ແລະ ເປື້ອນຂາດດ້ວຍຄວາມເກົ່າຂອງຜ້າ. ດັ່ງນັ້ນ ພະພຸດທະເຈົ້າຈຶ່ງອະນຸຍາດໃຫ້ພະສົງຢູ່ຈຳພັນສາ ຮັບຜ້າກະຖິນໄດ້ຫຼັງຈາກອອກພັນສາ ເພື່ອນຳມາປ່ຽນຜ້າເກົ່າ. ບຸນກະຖິນໂດຍຄວາມໝາຍວ່າ ແມ່ນຜ້າທີ່ເຮັດສຳເລັດຮູບ ທີ່ຕັກມາຈາກໄມ້ສະດຶງ ນິຍົມເອີ້ນກັນຈົນຮອດທຸກໆມື້ນີ້ເນາະ. ປະເພນີບຸນກະຖິນໄດ້ເກີດຂຶ້ນ ແລະ ສືບທອດກັນມາຈົນຮອດປັດຈຸບັນນີ້. ຂໍຈະເລີນພອນອອກຕົນຍາດໂຍມ ຊາວພຸດທະບໍລິສັດທັງຫຼາຍ ຜູ້ທີ່ມີຄວາມເຫຼື້ອມໃສໃນບໍວອນພຸດທະສາສະໜາ. ອາດຕະມາພາບເອງ ພະອາຈານສາຍັນ ພິມມະສອນ ຕາງໜ້າຂອງຄະນະສົງຂອງວັດລາວເທບນິມິດ. ມື້ນີ້ກະຖືວ່າເປັນມື້ສຳຄັນອີກມື້ໜຶ່ງ ທີ່ວັດລາວເທບນິມິດຂອງເຮົາໄດ້ມີການເຮັດບຸນມະຫາກະຖິນສາມັກຄີ ກະຄືປີ 2567. ປີນີ້ຫຼັງຈາກທີ່ເຮົາໄດ້ມີການອອກພັນສາແລ້ວ ກໍມີສາຍສັດທາອອກຕົນຍາດໂຍມ ຜູ້ທີ່ເພິ່ນມີຄວາມເຫຼື້ອມໃສໃນບໍວອນພຸດທະສາສະໜາ ເພິ່ນກໍໄດ້ມາປັກກະຖິນ ເພື່ອຖວາຍບຸນມະຫາກະຖິນໃຫ້ແກ່ຄະນະສົງວັດລາວເທບນິມິດ. ສະນັ້ນອາດຕະມາພາບເອງ ຕາງໜ້າຄະນະສົງກໍຂໍຊວນເຊີນສາຍສັດທາອອກຕົນຍາດໂຍມເນາະ ປີນີ້ກໍຖືວ່າຈົບໄປແລ້ວ, ສະນັ້ນປີໜ້າ ຜູ້ໃດທີ່ວ່າມີຄວາມເຫຼື້ອມໃສໃນບໍວອນພຸດທະສາສະໜາເນາະ ຢາກມາຮ່ວມໃນງານບຸນມະຫາກະຖິນສາມັກຄີ ຢູ່ທີ່ວັດລາວເທບນິມິດ, ບໍ່ວ່າຈະຢູ່ໃນເມືອງດາລັດ ຟອດເວີດກໍດີ, ຢູ່ຕ່າງເມືອງ ຕ່າງລັດ ຫຼືວ່າຕ່າງປະເທດ ມີຄວາມສົນອົກສົນໃຈຢາກມາຮ່ວມບຸນ ກໍຂໍຮຽນເຊີນຈະເລີນພອນອອກຕົນຍາດໂຍມເນາະ. ຈະຕຸປັດໄຈທຸກສິ່ງທຸກຢ່າງທີ່ສາຍສັດທາອອກຕົນຍາດໂຍມ ໄດ້ຮ່ວມອຸປະໂມທະນາມາ, ບໍ່ວ່າບາງຄົນບາງທ່ານກໍໄດ້ຝາກຈະຕຸປັດໄຈມາ, ໄດ້ສົ່ງຈະຕຸປັດໄຈມາຮ່ວມໃນງານບຸນ, ເຮົາກໍບໍ່ໄດ້ເອົາໄປໃສເນາະ, ເຮົາກໍເອົາມາສ້າງສາພັດທະນາວັດວາອາຮາມ, ມາບູລະນະປະຕິສັງຂອນ, ບໍ່ວ່າຈະເປັນລິງລາຍ, ທັດສະນະວັດຖຸຕ່າງໆ ທີ່ເຮົາໄດ້ເອົາມາພັດທະນາ, ເຮົາກໍມາສ້າງສາເພື່ອໃຫ້ຜູ້ເປັນລູກເປັນຫຼານທີ່ເຂົາເຈົ້າເກີດໃໝ່ໃຫຍ່ລຸນຢູ່ໃນສະຫະລັດອາເມລິກາ ທີ່ຜູ້ເຖົ້າຜູ້ແກ່ເພິ່ນໄດ້ນຳເອົາຮີດຄອງປະເພນີອັນດີງາມມາຈາກບ້ານຈາກຊ່ອງ ມາເພື່ອໃຫ້ລູກຫຼານທີ່ເກີດໃໝ່ໃຫຍ່ລຸນໃນທີ່ນີ້ ໃຫ້ເຂົາເຈົ້າໄດ້ເຫັນຮີດຄອງປະເພນີ, ໄດ້ເຫັນສິລະປະອັນດີງາມ. ຖືວ່າວັດວາອາຮາມຢູ່ໃນສະຫະລັດອາເມລິກາ ແຕ່ລະບ່ອນແຕ່ລະທີ່ກໍຖືວ່າມີຄວາມຈະເລີນຮຸ່ງເຮືອງຫຼາຍ, ບໍ່ວ່າຈະເປັນທາງດ້ານທັດສະນະວັດຖຸ ຫຼືວ່າດ້ານຈິດໃຈຂອງສາຍສັດທາອອກຕົນຍາດໂຍມທີ່ມີຄວາມເຫຼື້ອມໃສໃນບໍວອນພຸດທະສາສະໜາ. ສະນັ້ນທີ່ສຳຄັນ ອາດຕະມາພາບເອງກະຢາກຂໍຊວນເຊີນອອກຕົນຍາດໂຍມ ທີ່ວ່າບຸນສຳຄັນຂອງວັດລາວເທບນິມິດຂອງເຮົາ ກະຖືວ່າແມ່ນບຸນປີໃໝ່ລາວ ອອກຕົນຍາດໂຍມ ທີ່ມີຄົນໃຫ້ຄວາມສົນອົກສົນໃຈທີ່ໄດ້ມາທ່ຽວໃນງານບຸນຫຼາຍກວ່າປະມານ 20,000 ກວ່າຄົນ ອອກຕົນຍາດໂຍມ. ມີຮ້ານຄ້າກະເກືອບ 100 ກວ່າຮ້ານ, ສະນັ້ນກະຂໍຊວນເຊີນອອກຕົນຍາດໂຍມ. ທາງວັດຂອງເຮົາຈະໄດ້ຈັດຂຶ້ນໃນຊ່ວງປະມານເດືອນເອໂປ ຫຼືວ່າທ້າຍເດືອນ 4 ເນາະ ມາຮ່ວມເອົາບຸນນຳກັນ, ມາກິນເຂົ້າຮ່ວມພາ, ກິນປາຮ່ວມຂ້ອງ, ກິນກ້ວຍຮ່ວມຫວີ, ກິນປີຮ່ວມກາບ, ອາບນ້ຳຮ່ວມກັນ, ທຳບຸນຮ່ວມກັນ ອອກຕົນຍາດໂຍມ. ບຸນປີໃໝ່ລາວປີໜ້າມາຮ່ວມບຸນນຳກັນເດີ, ບໍ່ວ່າຈະຢູ່ໃນເມືອງດາລັດ ຟອດເວີດກໍດີ, ຕ່າງເມືອງ, ຕ່າງລັດ, ຕ່າງປະເທດ ກະມາຮ່ວມເອົາບຸນນຳກັນ, ມາເຫັນໜ້າກັນ, ເພິ່ນວ່າກະເປັນບຸນຕາ, ມາໄດ້ຍິນສຽງກະເປັນບຸນຫູ, ເພິ່ນວ່າອັນນີ້ເປັນອານິສົງຜົນບຸນທີ່ເຮົາໄດ້ດຶງຈ່ອງກັນມາເຈີ ມາພົບມາພໍ້ກັນ. ບຸນກຸສົນ ເຮົາເປັນຄົນສ້າງ ເຮົາກໍເປັນຄົນໄດ້, ເໝືອນດັ່ງທີ່ເຮົາກິນເຂົ້າ ເຮົາກໍເປັນຄົນອີ່ມ, ມັນບໍ່ໄປອີ່ມທ້ອງເຂົາຜູ້ນັ້ນຜູ້ບໍ່ກິນ, ອາຍຸເຮົາກໍເລີ່ມນັບສັ້ນໄປ. ເພິ່ນວ່າຊີວິດເຮົານັບເລີ່ມສັ້ນ, ຄືນວັນນັບເລີ່ມຜ່ານ, ມັນບໍ່ເປັນແກ່ນສານ, ບໍ່ຍືນນານຮອດຮ້ອຍ, ຊິຕາຍຈ່ອຍວາງຈາງເດີ ອອກຕົນຍາດໂຍມ. ຊີວິດຂອງຄົນເຮົາກະຖືວ່າສັ້ນລົງ ສັ້ນລົງ, ເຮົາມີໂອກາດໃນການສັ່ງສົມບຸນ, ສັ່ງສົມບຸນບາລະມີໃຫ້ກັບເຈົ້າຂອງ ເພື່ອວ່າບຸນກຸສົນຂອງເຮົານັ້ນຊິໄປຄ້ຳໄປຊູໄປໜູນ ເມື່ອເຮົາໄດ້ລົ້ມຫາຍຕາຍເສຍຈາກໄປສູ່ພົມມະໂລກເບື້ອງໜ້າ, ບຸນກຸສົນທີ່ເຮົາໄດ້ສັ່ງສົມນັ້ນກະຊິໄປຕິດຕາມຕິດໂຕເຮົາໄປ ໄປສັ່ງສຸມ, ເພາະວ່າການທີ່ເຮົາໄດ້ລົ້ມຫາຍຕາຍເສຍຈາກໄປ ເຮົາບໍ່ມີໂອກາດທີ່ເຮົາຈະໄດ້ທຳບຸນໃນພົບພູມເບື້ອງໜ້າ ໄດ້ອາໄສລູກອາໄສຫຼານ, ແຕ່ເຮົາກໍບໍ່ຮູ້ວ່າລູກຫຼານຂອງເຮົາ ເຂົາເຈົ້າຊິຄິດເຖິງຄິດຮອດຕອນທີ່ເຮົາຍັງມີຊີວິດຢູ່. ສະນັ້ນອາດຕະມາພາບເອງກໍຢາກຂໍຊວນເຊີນຊາວພຸດຂອງເຮົາເນາະ ມາຮ່ວມທຳບຸນນຳກັນ, ມາຮ່ວມສ້າງນຳກະທຳບຸນ, ມາກິນເຂົ້າຮ່ວມພາ, ມາຮ່ວມກັນຢູ່ທີ່ວັດ ບໍ່ວ່າຈະວັດໃດໆກໍຕາມ ອອກຕົນຍາດໂຍມ. ອັນນີ້ໃນທີ່ນີ້ກໍເປັນວັດລາວສະກິນໍ. ອາດຕະມາພາບເອງກໍຕາງໜ້າຄະນະສົງ ກະບໍ່ມີຫຍັງຫຼາຍ, ກະຂໍອວຍພອນໄຊໃຫ້ອອກຕົນຍາດໂຍມຢູ່ທາງບ້ານທີ່ກຳລັງເບິ່ງຢູທູບເບີກໍດີ ຫຼືວ່າຜູ້ມາຮ່ວມງານກໍດີ, ກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດເປັນໄປດ້ວຍຊອບ ປະກອບດ້ວຍທຳ, ທານໄປແລ້ວກະຂໍໃຫ້ໄຫຼມາຄືເກົ່າ, ທານມື້ເຊົ້າກະຂໍໃຫ້ໄຫຼເຂົ້າມື້ແລງ, ພອນໃດທີ່ວ່າຈະສັກສິດ, ຊີວິດໃດທີ່ວ່າຈະປະເສີດ, ກະຂໍໃຫ້ບັງເກີດແກ່ທຸກຄົນທຸກທ່ານ. ອາຍຸ ວັນໂນ ສຸຂັງ ພະລັງ. ກ່ຽວກັນ ສາລະວັນ ເຮົາກ່ຽວກັນ ກ່ຽວກັນກ່ອນ ສາລະວັນເອີຍ. ເຕ້ຍລົງສາລະວັນລະເຕ້ຍລົງ ເຕ້ຍລົງສາລະວັນລະເຕ້ຍລົງ ເຕ້ຍລົງກ່ອນສາລະວັນເອີຍ. ທ້າຍສຸດນີ້ຂໍຂອບໃຈກັບທຸກໆທ່ານທີ່ເຂົ້າຮ່ວມງານບຸນນີ້ເນາະ. ສິ່ງທີ່ມະຫັດສະຈັນຂອງທຸກໆທ່ານທີ່ໄດ້ທຳຢູ່ນີ້ເປັນປັດໄຈອັນຍິ່ງໃຫຍ່ ກໍຄືນ້ຳໃຈອັນປະເສີດຂອງທຸກໆທ່ານ, ທຸກໆມະນຸດທີ່ມີນ້ຳໃຈອັນລ້ຳເລີດມະຫາສານ ທີ່ໄດ້ເຂົ້າຮ່ວມໂມທະນາທານເອົາບຸນ. ຫວັງວ່າຜົນບຸນນີ້ຈະນຳພາໃຫ້ທຸກໆທ່ານມີຄວາມສຸກ, ສຸຂະພາບດີ, ອາຍຸຍືນ, ຢູ່ກັບລູກກັບຫຼານຍາວນານ, ຊົ່ວຟ້າກາລະນານ.